ການທີ່ມີຮ້ານຂາຍອາຫານສົດຢູ່ໜ້າເຮືອນກໍນັບວ່າເປັນຄວາມໂຊກດີຂອງຂ້ອຍ. ມື້ນີ້ພໍດີນ້ອງສາວຄຸນມາຫຼິ້ນນຳ ແລ້ວເພິ່ນວ່າຢາກກິນຕຳປາໝຶກແຊບໆ ເພິ່ນກໍເລີຍວ່າຊິລົງໄປຕະຫຼາດແລ້ວຊື້ປາໝຶກມາໃຫ້ເອື້ອຍແອມຕຳໃຫ້ກິນ. ເພິ່ນກໍເລີຍເວົ້າຂຶ້ນມາວ່າ ເຈົ້າຊິໄປໃສໄກເດ ເພາະວ່າໜ້າເຮືອນເຮົາກໍມີປາໝຶກກອບຂາຍຄືກັນ. ບອກເພິ່ນວ່າໄປຊື້ຮ້ານອ້າຍນຸກນາທາງໜ້າເຮືອນນີ້ເດ ເພິ່ນຂາຍອາຫານທະເລທຸກຢ່າງເລີຍໄດ໋. ນອກຈາກເພິ່ນຂາຍອາຫານແຊ່ແຂງທຸກຢ່າງແລ້ວ ຜັກໝີ່ຊີຊໍເພິ່ນກໍມີເກືອບຄົບ. ທຸກຄັ້ງທີ່ແອມມີເມນູຕຳສະບາຍນາງ ຈະມັກມາຊື້ຢູ່ຮ້ານເພິ່ນ. ຕີນໄກ່ເພິ່ນມື້ນີ້ກໍຕີນບັກໃຫຍ່ໆ ເຮົາກໍເລີຍຊື້ມາໄວ້ 1 ກິໂລ ເພາະບາງມື້ທີ່ເຮົາຢາກກິນແລ້ວພໍມາຊື້ກໍຕີນບໍ່ໃຫຍ່ປານໃດຫັ້ນນະ ແຕ່ມື້ນີ້ມາເຈີຕີນໃຫຍ່ ເຮົາກໍເລີຍຊື້ໄປໄວ້ຊະ. ເວລາທີ່ເຮົາຢາກກິນມັນຈະງ່າຍຫັ້ນນະທຸກຄົນ ຊື້ໄປຕົ້ມໄວ້. ເວົ້າເລື່ອງອາຫານແຊ່ແຂງ ຮ້ານອ້າຍນຸກນາມີເກືອບຄົບທຸກຢ່າງເລີຍໄດ໋ທຸກຄົນ. ຄົນໃນສະຫວັນນະເຂດກໍໜ້າຈະບໍ່ມີໃຜທີ່ວ່າບໍ່ຮູ້ຈັກຮ້ານເພິ່ນ. ເຊິ່ງຮ້ານເພິ່ນຈະຕັ້ງຢູ່ບ້ານນາເລົ່າເດີທຸກຄົນເດີ ທາງຂຶ້ນສະໜາມຫຼວງ ຫຼືວ່າຢູ່ຕົງກັນຂ້າມກັບຮ້ານຕຳແມ່ນາງນັ້ນເອງ. ໃຜທີ່ຄິດຢາກເຮັດຈຸ້ມເຮັດດາດ ຂີ້ຄ້ານລົງໄປຕະຫຼາດ ແມ່ນມາຮ້ານເພິ່ນເລີຍເດີ. ພໍແຕ່ເຮົາໄດ້ຜັກໝີ່ຊີຊໍ ປາໝົງປາໝຶກມາຮອດແລ້ວ ເຮົາກໍຈະມາທຳການທຳຄວາມສະອາດ ແລະກະລ້າງຈານ. ເຊິ່ງຄົນທີ່ຈະກະກຽມສິ່ງຂອງຕ່າງໆນັ້ນ ກໍຈະເປັນໃຜໄປບໍ່ໄດ້ນອກຈາກສາວຄຸນ. ພໍແຕ່ເພິ່ນລວກປາໝຶກແລ້ວ ເພິ່ນກໍຈະມາທຳການລ້າງຜັກໝີ່ຊີຊໍຈ້າ. ສ່ວນຜັກເຮົາກໍຈະບໍ່ໄດ້ຊື້ ເພາະວ່າມີຄົນເອົາມາໃຫ້ ເຮົາບໍ່ແນ່ໃຈວ່າຊື່ຜັກອີ່ຫຍັງ ກອບໆ ທຸກຄົນ ເປັນຕາແຊບ. ພໍແຕ່ກຽມທຸກຢ່າງນັ້ນແລ້ວ ກໍມາຮອດຂັ້ນຕອນຕຳທຸກຄົນ. ຄົນທີ່ຈະຕຳມັນກໍຈະເປັນສາວເອມຕຳເດີ. ວິທີຕຳຂອງພວກເຮົາກໍຈະໃສ່ທຸກຢ່າງລົງໄປຄືທົ່ວໆໄປເລີຍ. ພໍດີວ່າມື້ນີ້ໃນຕູ້ເຢັນເຮົາບໍ່ມີໝາກນາວ ເຮົາກໍເລີຍໃສ່ມະຂາມປຽກລົງໄປແທນ. ແຕ່ວ່າສຳລັບເອມ ເວລາຕຳຫັ້ນສ່ວນຫຼາຍຈະມັກໃສ່ເປັນມະຂາມປຽກ. ຮູ້ສຶກວ່ານ້ຳມະຂາມປຽກມາເຮັດໃຫ້ລົດຊາດເຂັ້ມຂຸ້ນ ແລະມັນແຊບຂຶ້ນກວ່າເກົ່າຫັ້ນນະທຸກຄົນ. ສຸດທ້າຍເຮົາກໍຈະເທເມັດກະຖິນລົງໄປທຸກຄົນ ເປັນຕາແຊບ ຕາແຊບ. ມາເດີ ມາເດີທຸກຄົນເດີ ມາກິນນຳກັນເດີ. ຕຳປາໝຶກກອບໂຕນີ້ ເວລາກິນຈຸ້ມກິນດາດກະແຊບເດ້ທຸກຄົນ ກະເຂົ້າກັນ. ພໍຕຳທຸກຢ່າງແລ້ວ ເຮົາກໍຈະມາເທໃສ່ຈານແບບນີ້ ປ້າ ທຸກຄົນ ເປັນຕາແຊບ ຕາແຊບ. ໃຜທີ່ມັກກິນຄືພວກເຮົາເດ້ທຸກຄົນ ຕຳປາໝຶກກອບ. ເລື່ອງຕົງເລື່ອງຕຳນີ້ ແຕ່ກີ້ເອມມັກຕຳກິນແຮງໆ ແຕ່ມາຊ່ວງຫຼັງນີ້ຮູ້ສຶກວ່າບໍ່ຄ່ອຍມີເວລາຫັ້ນນະທຸກຄົນ ມັກແຕ່ໄປຣີວິວຮ້ານນັ້ນຮ້ານນີ້ ເພາະວ່າບາງເທື່ອເລີກວຽກມາກະຄ່ຳແລ້ວມືດແລ້ວ ກໍເລີຍຂີ້ຄ້ານເຮັດນີ້ເຮັດນັ້ນຫັ້ນນະ. ແຕ່ເວລາໄປກິນຢູ່ຮ້ານອາຫານກໍຊິສະບາຍແດ່ ກິນແລ້ວກໍປັດກົ້ນໜີເນາະ. ພໍສອງສາວເພິ່ນມານັ່ງກິນຕຳຢູ່ ຫຼານສາວປົມປ້ວຍຂ້ອຍກໍຢາກມີໜ້າເຂົ້າຮ່ວມ ເພິ່ນກໍກິນນຳບໍ່ໄດ້ດອກ ແຕ່ວ່າຢາກເຂົ້າມາຊື່ໆ ປະມານນີ້ຫັ້ນນະ. ໃຜທີ່ບໍ່ເຄີຍກິນເມນູນີ້ກໍໄປລອງເຮັດຕາມກິນເບິ່ງເດີທຸກຄົນເດີ ຮັບຮອງວ່າແຊບໄດ໋. ສ່ວນລົດຊາດຕ່າງໆ ແມ່ນເຮົາປຸງເອົາເດີທຸກຄົນເດີ ຄືເຮົາຕຳທົ່ວໆໄປເລີຍ ມັກແບບໃດເຮົາກໍເຕີມເອົາ. ມື້ນີ້ກິນຕຳປາໝຶກກັບຜັກກາດ ອັນນີ້ເຮົາບໍ່ແນ່ໃຈວ່າເອີ້ນຜັກກາດອີ່ຫຍັງ ມີຄົນເອົາມາໃຫ້. ຄົນກິນບໍ່ໄດ້ປູກ ຄົນປູກບໍ່ໄດ້ກິນທຸກຄົນ ແຕ່ວ່າຂອບໃຈຄົນທີ່ເອົາມາໃຫ້ເດີ. ກິນກັບຕຳແບບນີ້ຫັ້ນຮູ້ສຶກວ່າເຂົ້າກັນແຮງໆ. ມື້ນີ້ຜັກກັບເຮົາຊິບໍ່ມີອີ່ຫຍັງຫຼາຍ ມີແຕ່ຜັກສອງຢ່າງນັ້ນແຫຼະທຸກຄົນ. ມື້ນີ້ສາວຄຸນເພິ່ນອອກກ້ອງນຳ ເພິ່ນກໍຊິເປັນເຂີນໆອາຍໆ ເພາະວ່າຕາມທີ່ເພິ່ນເວົ້າວ່າເພິ່ນບໍ່ເຄີຍມາຕັ້ງກ້ອງໄວ້ ແລ້ວມາອັດຄລິບແບບນີ້ຈັກເທື່ອວ່າຊັ້ນ. ນ້ອງສາວຂ້ອຍແຕ່ລະຄົນ ສ່ວນຫຼາຍຈຸເພິ່ນຈະຖະໜັດແບບຖ່າຍຮູບຫຼາຍກວ່າ ຈະບໍ່ສູ້ມາອັດຄລິບອີ່ຫຍັງແບບນີ້ນະທຸກຄົນ. ແຕ່ພໍມາເຈີເອມແລ້ວກໍໃຜກໍໄດ້ອອກໂຊຊຽວເລີຍນະ. ບໍ່ແມ່ນຫຍັງດອກ ຊຸເພິ່ນບໍ່ຢາກອອກຢູ່ ແຕ່ວ່າຕົວເອງກໍເຍີງກ້ອງໄປໃສ່ຫັ້ນນະ. ການທີ່ເຮົາຕັ້ງກ້ອງໄວ້ແລ້ວເຮົາມາອັດຄລິບ ກໍຄ້າຍໆຄືແບບເປັນຄືເຮົາເວົ້າກັບຕົວເອງນີ້ແຫຼະທຸກຄົນ ບໍ່ມີອີ່ຫຍັງພິເສດ. ແຕ່ກໍຄືວ່າຫັ້ນເນາະ ບາງຄົນທີ່ເຂົາບໍ່ສູ້ອອກກ້ອງ ເຂົາກໍອາຍຢູ່ໃດ໋ ແບບເວົ້າກັບຕົວເອງ ອາລົມປະມານນີ້. ເຮົາກໍຄືກັນຫັ້ນແຫຼະ ຕອນເລີ່ມເຮັດອີ່ຫຍັງໃໝ່ໆ ກໍເລີ່ມອາຍຄືກັນ ຕອນເລີ່ມເຮັດຄລິບໃໝ່ໆ ກໍອາຍຄືກັນນີ້ແຫຼະ ແຕ່ຕອນນີ້ຫັ້ນເລີ່ມຊິນເຄີຍກັນແລ້ວ. ການທີ່ເຮົາຈະເຮັດຄລິບລົງໂຊຊຽວຕ່າງໆ ຊິວ່າງ່າຍກໍບໍ່ແມ່ນ ຊິວ່າຍາກກໍບໍ່ແມ່ນ ມັນຫຼາຍປັດໄຈຫັ້ນນະທຸກຄົນ ເອມກໍບອກບໍ່ຖືກຄືກັນ. ຖ້າຄົນໃດມັກຮັກໃນວຽກໂຕນີ້ຫັ້ນ ໜ້າຈະເຮັດໄດ້ເປັນປະຈຳຢູ່ ແຕ່ຖ້າໃຜບໍ່ມັກຫັ້ນແມ່ນບໍ່ຢາກແນະນຳ ເພາະວ່າຖ້າຄົນບໍ່ມັກຫັ້ນ ເຂົາເຮັດໄປແປັບໜຶ່ງແລ້ວເຂົາກໍບໍ່ເຮັດແລ້ວ. ອາດຈະຖືກໃຈເຮົາຢູ່ ແຕ່ອາດຈະບໍ່ຖືກໃຈກັບພວກເຟສບຸກ ເພາະພວກໂຊຊຽວຕ່າງໆ ເວລາເຮັດອີ່ຫຍັງ ເພິ່ນກໍຢາກເຮັດໃຫ້ຕໍ່ເນື່ອງຫັ້ນແຫຼະ ຖ້າມາແບບຂາດໆເຂີນໆ ສຸດທ້າຍແລ້ວກໍຄືຜູ້ຕິດຕາມກໍຫາຍໜີໄປເບິດ.